ໄຫວ້ໝາກມ່ວງອີກກ່ອນພີ່ນ້ອງ. ວ່າຍານີ້ເຫັນແຕ່ລະມື້ ເຫັນແຕ່ຟານໝາກມ່ວງຊິວ່າເນາະ. ໃນໝາກມ່ວງບ້ານເຂົາຫຼາຍເນາະ. ແນວໝາກມ່ວງບ້ານເພິ່ນຫຼາຍເນາະ ກໍປາດແຕ່ໝາກມ່ວງທີ່ຄູ່ມື້ຄູ່ມື້ໄປກິນເນາະ. ກໍປາດກະປາໃຫ້ເນົ່າບໍ່ໄດ້ ປາດເຂົ້າໃສ່ຕູ້ເຢັນໄວ້ເນາະພີ່ນ້ອງເນາະ. ຢາກກໍເອົາມາກິນ. ຈະວ່າ ປາດໝາກມ່ວງຄືເຫັນພໍ່ແມ່ທຸ່ມເດ້ ນ້ອງເອີຍ. ຄົນເຖົ້າມັກກິນແຕ່ຂອງຫວານເນາະ. ກິນຂອງຫວານນີ້ ຄືວ່າມີແຮງແລ້ວວ່າ. ວ່າເດີ ພໍ່ກັບແມ່ນີ້ ເປັນເທົ່າໃດປີເຮົາກໍບໍ່ຮູ້ ຍັງຄິດຮອດເພິ່ນຕະຫຼອດເນາະ. ບໍ່ມີມື້ໃດວ່າຊິບໍ່ຄິດເນາະພີ່ນ້ອງ. ຕື່ນເປັນຂ່າວລູກແມ່ທຸ່ມຊິຄິດຮອດເຮົາຢູ່ບໍ່ເດ້. ບັດເຮົາຄືວ່າຄິດຮອດແຕ່ເພິ່ນເນາະ. ຄິດຮອດແລ້ວກະຈັ່ງໃດ ມັນໄດ້ຈາກກັນໄປແລ້ວ ບໍ່ມີມື້ກັບມາຄືເພິ່ນວ່າ. ໄປບໍ່ມີມື້ກັບເນາະ. ແລ້ວຊີວິດເຮົານີ້ ຊີວິດມະນຸດເຮົານີ້ພີ່ນ້ອງເອີຍ ຍາມຢູ່ດີມີແຮງນຳກັນ ຄ່ອຍເວົ້າດີໆ ອີສັງກັບພໍ່ກັບແມ່ເນາະພີ່ນ້ອງເນາະ. ຢ່າຊິໃຫ້ເປັນທຸກ ຢ່າຊິໃຫ້ເປັນບາບ ວ່າມັນພາດມາແລ້ວ ວ່າເພິ່ນຈາກເຮົາໄປແລ້ວ ເຮົາກໍເສຍໃຈເນາະ. ຄືແມ່ທຸ່ມນີ້ ບໍ່ມີຫຼົງມັນລືມເພິ່ນຈັກເທື່ອ. ແຕ່ວ່າຢ່າໃຫ້ເພິ່ນເສຍໃຈ ພໍ່ແມ່ພີ່ນ້ອງ ໝູ່ເຈົ້າລູກຫຼານ ຈື່ຈຳໄວ້ເດີ. ຄັນເພິ່ນນ້ຳຕາຕົກນຳເຮົາຫຼາຍເຕີບແຫຼະ ພີ່ນ້ອງເອີຍ. ຂະໜາດວ່າເພິ່ນນີ້ເປັນຫ່ວງເຮົານີ້ ໂອ້ຍ ເຮົາໜີໄປໃສມາໃສເພິ່ນກໍຄິດນຳເຮົາໄດ໋ ກໍຄືເຮົາຄິດນຳເພິ່ນຄືຄູ່ມື້ນີ້. ເນົ່າແລ້ວບໍ່ວະ? ຊິເວົ້າໃຫ້ຟັງ ສະໄໝນັ້ນ ແມ່ທຸ່ມລາວກໍຍັງໄດ້ລູກນ້ອຍຢູ່ເນາະ ລູກຄົນທີສອງລາວນີ້ແຫຼະ. ໂອ້ຍ ບັງເງົາອີກແລ້ວ ເປັນໄປບໍ່ເປັນເດີ. ບໍ່ຢາກເຫັນປານໃດອີກ. ຄົນທີສອງໃຫ້ເດີ ຢູທູບມັນກໍຄຽດໃຫ້ຜົວເນາະພີ່ນ້ອງ. ເວົ້າເລື່ອງເກົ່າເດີນີ້ເດີ ຊິເວົ້າຂາຍຂີ້ໜ້າຕົວເອງ ຂາຍຂີ້ເກີນຕົວເອງ. ຢູທູບເວົ້າຄວາມຊື່ໄດ໋ນີ້. ຢູທູບຖືພາລູກກໍ ບໍ່ແມ່ນ ແມ່ນບໍ່? ແມ່ນໆໆ ຖືພາລູກຜູ້ທີສອງເນາະ ຜູ້ທີໜຶ່ງກຳລັງປະມານ 3 ປີ. ຢູທູບກໍຄຽດແຮງແລ້ວ ຊິໜີເມືອໄທວ່າຊັ້ນ ຍຶດແມ່ມັນ ບໍ່ຢູ່ນຳຜົວມັນນະວ່າຊັ້ນ. ມີລູກ 3 ເດືອນເນາະ 3 ເດືອນຫຼື 2 ເດືອນນີ້ແຫຼະ. ຢູທູບລາວກໍໄປ ຂຶ້ນມາໄທແລ້ວມັນມາຫາຕໍ່ເຂດເນາະ ມາຫາອ້າຍນ້ອງພີ້ແຫຼະ ວ່າຊິໃຫ້ເພິ່ນສົ່ງມາຕໍ່ເຂດເນາະ ວ່າຊິໃຫ້ເພິ່ນສົ່ງມາໄທ. ເຂົາກໍວ່າ ຊິສົ່ງ ກໍເອົາປາລູກໄວ້ນຳຜົວເນາະ ບາດນີ້ ລູກຕົວນັ້ນຄາທ້ອງ ຄັນມັນຮູ້ຈັກມັນກໍຊິໜາຍກັນແຫຼະເນາະ ຄາທ້ອງ ຊິໄປ ປາໄວ້ແລ້ວບາດນີ້ ມາຮອດໄທ ມາຮອດຊ່ອງນີ້ ເຂົາກໍວ່າມີລູກ ໂອ້ຍ ບໍ່ໃຫ້ໄປວ່າຊັ້ນ ເຂົາບໍ່ເອົາວ່າຊັ້ນ. ໂອ້ຍ ແມ່ທຸ່ມກໍກັບຄືນເນາະ ເສື້ອຜ້າແມ່ທຸ່ມທີ່ຊັກໄວ້ນະ ພີ່ນ້ອງ ຮູ້ບໍ່ ຈະວ່າໃຜເກັບ? ແມ່ຂ້ອຍລາວເກັບ ລາວຄົນຂະໜາດລາວຄົນຢູ່ໃນເຮືອນນະ ຄວາມລາວຄິດຮອດເຮົາ ພີ່ນ້ອງເອີຍ. ລາວຄິດຮອດເຮົາ ລາວໜີລາວກໍທ່ຽວມາ ເຫັນເສື້ອຜ້າເຮົາເຫ່ຍບ່ອນຫັ້ນບ່ອນນີ້ ຕົກບ່ອນຫັ້ນບ່ອນນີ້ເນາະ ຜົວກໍບໍ່ໄດ້ເກັບໃຫ້ ກໍຍັງວ່າມັນບໍ່ເກັບແຫຼະ ຂອງເຮົາມັນເດັກນ້ອຍ ລາວມາພັບໃຫ້ແມ່ທຸ່ມເບິດ ຍັງວ່າ ລາວຄິດຮອດເຮົາຫັ້ນນະເນາະ ລາວເປັນຫ່ວງເຮົາ ເຮົາກໍບໍ່ໄດ້ບອກເພິ່ນອີກໄດ໋. ແມ່ທຸ່ມເວົ້າມາກໍຊົ່ວອັນໜຶ່ງ ຊິໜີໄປຫັ້ນມານີ້ບໍ່ໄດ້ບອກແມ່ໄດ໋ ລັກໄປທັງແມ່ທັງຜົວເລີຍ ໃຈລາວ ບໍ່ບອກໃຜຈັກຄົນເລີຍໃນບ້ານ. ບາດນີ້ລາວຄວາມຄິດຮອດເຮົາພີ່ນ້ອງ ມາພັບສິ້ນພັບເສື້ອເຮົາເກັບໄວ້ເບິດ ໂຕໃດເສື້ອຜ້າເຮົາບໍ່ໄດ້ເກັບບໍ່ໄດ້ກູ້ ພີ່ນ້ອງເອີຍ. ຄວາມມັນຄິດຮອດເຮົາ ຈະວ່າຄຸນແມ່ເດີ ເຮົາຄືກັນ ຄູ່ມື້ນີ້ເປັນຫ່ວງລູກ ເປັນຫ່ວງເພິ່ນໜີໄປຫັ້ນມານີ້ ເຮົາເກັບເຮົາມ້ຽນເຮົາຊັກໄວ້ຂອງລູກເຮົາ. ມາລູກຫັ້ນ ມັນຊິໄດ້ສ່ຳໝູ່ເຮົາບໍ່ ຈະວ່າ ເພິ່ນຊິເປັນຫ່ວງນຳເຮົາບໍ່ຄູ່ມື້ນີ້? ສະໄໝຄູ່ມື້ນີ້ ສະໄໝເພິ່ນບໍ່ໄດ້ແມ່ນຊິອັນນີ້ເດີ ເພິ່ນສ່ວນຫຼາຍເພິ່ນຊິຫ່ວງນຳໂທລະສັບຫຼາຍພີ່ນ້ອງ ບໍ່ວ່າລູກໝູ່ລູກໂຕເນາະ. ຄິດຮອດບໍ່ມີວັນລືມນະ ຄິດຮອດພໍ່ຮອດແມ່ນີ້ ພີ່ນ້ອງ. ບາຍບາຍ.